ສະບາຍດີທຸກຄົນເນາະ, ມື້ນີ້ຂ້ອຍກໍມາຮອດບ້ານພີນເດີທຸກຄົນເດີ ຫຼັກ 21 ເນາະ. ອັນນີ້ກໍຈະເປັນຢູ່ທາງຫຼັງນີ້ ກໍຈະເປັນໝູ່ບ້ານປະຊາຊົນເນາະ. ເພິ່ນເວົ້າໄດ້ຫຼາຍພາສາເດີທຸກຄົນເດີ. ຈັ່ງໃດເຮົາຊິສອບຖາມພໍ່ແມ່ປະຊາຊົນເພິ່ນຢູ່ໃນຄລິບເນາະ. ນີ້ລະຄືສະພາບບ້ານເພິ່ນເນາະທຸກຄົນເນາະ. ພາສາເພິ່ນກໍມີຫຼາຍພາສາເດີທຸກຄົນເດີ ຫຼັກ 21 ເນາະ. ເຫັນບໍ່ ເປັນຊົນເຜົ່າຫຼາຍເນາະຢູ່ນີ້ເນາະທຸກຄົນເນາະ ເວົ້າໄດ້ຫຼາຍພາສາເນາະ. ອັນນີ້ຈະເປັນວັດເພິ່ນເດີທຸກຄົນເດີ. ແລ້ວບ່າວພາຍຊິພາທຸກຄົນໄປເບິ່ງວັດບ້ານພີນເນາະ ວ່າງາມບໍ່ ແລ້ວວ່າມີຄູບາອາຈານຫຼາຍບໍ່ຢູ່ວັດນີ້ເນາະທຸກຄົນເນາະ. ໄປເບິ່ງນຳກັນທຸກຄົນ. ອໍ ທຸກຄົນເນາະ ຄືວ່າຕອນນີ້ບ່າວພາຍກະມາວັດບ້ານພີນເດີທຸກຄົນເດີ ຫຼັກ 21 ເນາະ. ເຫັນວ່າມີຄູບາອາຈານຢູ່ເພິ່ນວ່າເນາະ. ໃຫ້ບ່າວພາຍກໍຊິພາທຸກຄົນໄປເບິ່ງນີ້ລະເນາະ. ຕອນນີ້ເພິ່ນກຳລັງສ້າງຫຼັງຄາຢູ່ເນາະ ກຳລັງເຮັດ ເອີ້ນວ່າເຮັດຫໍແຈກເນາະ ເຮັດຫໍແຈກ ບໍ່ແມ່ນສິມ ຫຼືວ່າແມ່ນໂບດເນາະ. ໂຕນີ້ຈະເປັນແບບອອກຕົນຍາດໂຍມມາທຳບຸນທຳທານເນາະ ເພິ່ນກະມາໃສ່ບາດຢາດນ້ຳຢູ່ນີ້ ເອີ້ນວ່າເປັນຫໍແຈກເນາະທຸກຄົນເນາະ ຫໍແຈກເນາະທຸກຄົນເນາະ. ໂອ້ ງາມຫຼາຍເນາະ ວັດເພິ່ນວ່າ. ມາຫຼິ້ນ ໂອ້ ດອກໄມ້ງາມເນາະທາງພຸ້ນເນາະ. ຂໍອະນຸຍາດຖ່າຍໃນຈົວເດີ. ເປັນຈົວບໍ່ຄູບາ? ເປັນຈົວ. ຈັກປີແລ້ວເຈົ້າ? 15. ເຈົ້າ ສະບາຍດີທຸກຄົນເນາະ. ອັນນີ້ຈະເປັນວັດບ້ານພີນເດີທຸກຄົນເດີ ເພິ່ນກຳລັງສ້າງ ກຳລັງສ້າງຢູ່ຕອນນີ້ເນາະ. ເຊິ່ງພະອາຈານເພິ່ນກໍຍັງຂາດປັດຈຸປັດໄຈຫຼາຍຢ່າງເນາະ ເປັນປູນເປັນຫຍັງເນາະທຸກຄົນເນາະ. ຖ້າວ່າທ່ານໃດທີ່ວ່າເບິ່ງຄລິບນີ້ຢູ່ເນາະ ຢາກຊ່ວຍບໍລິຈາກເລັກໆນ້ອຍໆເນາະ ກໍສາມາດຊ່ວຍໄດ້ເດີທຸກຄົນເດີ ຢູ່ວັດຫຼັກ 21 ເດີທຸກຄົນ ບ້ານພີນເນາະ. ກາຍໂຮງງານລາວເຮືອງໄປເນາະ ກໍໄປຫຼັກ 21 ທາງເມືອສາລະວັນເດີທຸກຄົນເດີ.